ກອງປະຊຸມພົບປະສອງຝ່າຍຢ່າງເປັນທາງການລະຫວ່າງຄະນະຜູ້ແທນການທະຫານຂັ້ນສູງ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນຢ່າງສົມກຽດ ແລະ ອົບອຸ່ນ ໃນວັນທີ 22 ເມສາ 2026 ນີ້, ໂດຍມີຈຸດປະສົງເພື່ອສືບຕໍ່ສາຍສຳພັນມິດຕະພາບອັນດີງາມ ແລະ ຄວາມຮ່ວມມືຮອບດ້ານລະຫວ່າງສອງກອງທັບ. ຝ່າຍລາວນຳໂດຍສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວພ້ອມຄະນະ. ຝ່າຍຫວຽດນາມນຳໂດຍສະຫາຍພົນເອກ ຫງວຽນ ເຕີນເກືອງ ກຳມະການສູນກາງພັກ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມພ້ອມຄະນະ. ໃນການພົບປະ, ສອງຝ່າຍໄດ້ຕີລາຄາສູງຕໍ່ໝາກຜົນແຫ່ງການພົວພັນຮ່ວມມືລະຫວ່າງສອງກອງທັບໃນໄລຍະຜ່ານມາ, ເຊິ່ງໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ, ເປັນຕົ້ນແມ່ນການແລກປ່ຽນຄະນະຜູ້ແທນຂັ້ນຕ່າງໆຢ່າງເປັນປົກກະຕິ, ການຮ່ວມມືດ້ານວຽກງານພັກ, ວຽກງານການເມືອງ, ການກໍ່ສ້າງຊັບພະຍາກອນມະນຸດ ແລະ ການຝຶກອົບຮົມວິຊາສະເພາະການປະສານສົມທົບໃນການຮັກສາຄວາມສະຫງົບຕາມບໍລິເວນຊາຍແດນລາວ-ຫວຽດນາມ ໃຫ້ມີສະຖຽນລະພາບ ແລະ ເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການພັດທະນາ. ພ້ອມດຽວກັນນັ້ນ, ສອງຝ່າຍໄດ້ເຫັນດີເປັນເອກະພາບຈະສືບຕໍ່ເພີ່ມທະວີການຮ່ວມມືໃນຫຼາຍດ້ານ ເພື່ອຮັດແໜ້ນຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ສອງກອງທັບ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ, ສືບຕໍ່ຊ່ວຍເຫຼືອເຊິ່ງກັນແລະກັນໃນການບຳລຸງກໍ່ສ້າງນາຍທະຫານ ແລະ ຊ່ຽວຊານວິຊາການ, ຈັດຕັ້ງປະຕິບັດອະນຸສັນຍາ, ສືບຕໍ່ຜັນຂະຫຍາຍແຜນການຮ່ວມມືປະຈຳປີ ທີ່ສອງກະຊວງປ້ອງກັນປະເທດໄດ້ລົງນາມຮ່ວມກັນໃຫ້ປາກົດຜົນເປັນຈິງ. ການພົບປະໃນຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດແຫ່ງຄວາມສະໜິດສະໜົມ, ບົນຈິດໃຈແຫ່ງຄວາມເຂົ້າອົກເຂົ້າໃຈ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດລະຫວ່າງລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ.